ບາຍດີ ມື້ນີ້ກໍຢູ່ຮົ້ວຢູ່ສວນຄືເກົ່າ ຊິພາມາເບິ່ງຮົ້ວເບິ່ງສວນ ການດຳລົງຊີວິດຂອງຊາວສວນເນາະ ເປັນຈັ່ງໃດ. ຕັ້ງໄຟກໍເລີຍບໍ່ຕິດຊ້ຳ ຄວັນກຸ້ມທີບ. ນີ້ແຫຼະບັນຍາກາດສວນ ມິດງຽບສະຫງົບດີ ບໍ່ມີສຽງບົນສຽງແຊວ ໄດ້ຍິນແຕ່ສຽງນົກສຽງໜູ. ຢູ່ໃນສັງຄົມເມືອງໃຫຍ່ວຸ່ນວາຍເນາະ ມາຢູ່ຈັ່ງຊີ້ ໂອ້ຍ ມິດງຽບ ສະບາຍຫົວໃຈ. ແລ້ວແຕ່ຜູ້ມັກເດ້ເນາະ ມັກຢູ່ໃນເມືອງ ຫາກຄົນເຮົາມັນກໍເລືອກບໍ່ໄດ້ດອກ ເລືອກເກີດບໍ່ໄດ້ເພິ່ນວ່າ ແຕ່ເລືອກທາງທີ່ຈະປະຕິບັດ ທາງທີ່ຈະເດີນໄດ້ເນາະ ເລືອກທາງເດີນເອົາ ຊິໄປທາງໃດ ໄປທາງດີ ທາງບໍ່ດີ ກໍແລ້ວແຕ່ຈິດໃຜໃຈມັນ. ຢູ່ໃນເມືອງກໍວຸ່ນວາຍ ຫາກແຕ່ວ່າສະໜຸກໄດ໋ຢູ່ໃນເມືອງ ອາຫານການກິນ ແຕ່ວ່າຢູ່ບ້ານນອກກໍກິນໄປອຶດໆຢາກໆ ໄປຊັ້ນໆແລ້ວ ມີຫຍັງກໍກິນ ຕາມຂອງປ່າຂອງດົງ ຕາມຢູ່ຮົ້ວຢູ່ສວນ. ມື້ນີ້ກໍສະຫວ່າງເຕີບ ຈະອອກມາສວນ. ເອົາ ສ່ຳນັ້ນແຫຼະພີ່ນ້ອງ ຈັ່ງວ່າກັນໃໝ່ ຝາກຕິດຕາມກັນແດ່.